ບາຍດີທ່ານຜູ້ຊົມທີ່ເຄົາລົບ. ທ່ານຜູ້ຊົມຮູ້ຈັກຄຳວ່າພະຍາດໄຂ້ຫວັດສັດປີກຫຼືບໍ່? ຕາຕ້າເຊື່ອວ່າຫຼາຍຄົນອາດຈະຍັງບໍ່ຮູ້ ຫຼືວ່າບາງກຸ່ມຄົນອາດຈະຮູ້, ແຕ່ວ່າພະຍາດໄຂ້ຫວັດສັດປີກນີ້ແມ່ນໄດ້ເກີດຂຶ້ນໃນຕົ້ນສະຕະວັດທີ 21 ຊຶ່ງມີຊື່ທາງການແພດວ່າ H5N1 ແລະ ໃນຕອນທຳອິດນີ້ ພວກເຮົາຈະມາເລີ່ມກັນທີ່ວ່າ ພະຍາດໄຂ້ຫວັດສັດປີກແມ່ນຫຍັງ? ກະຮູ້ຢູ່. ໄຂ້ຫວັດສັດປີກແມ່ນເຊື້ອພະຍາດ. ກະໄດ້ຍິນຢູ່ຫັ້ນແຫຼະ. ຮູ້ຢູ່ຕົວະ. ບໍ່ຮູ້ກະຮູ້ບາເປັນບາງສ່ວນ. ບໍ່ຮູ້. ຈັ່ງວ່າ. ແລະ ນັ້ນກໍຄືຄຳຄິດຄຳເຫັນຂອງບຸກຄົນຕ່າງໆ ເຊິ່ງມີທັງຜູ້ຮູ້ ແລະ ຜູ້ບໍ່ຮູ້ກ່ຽວກັບພະຍາດໄຂ້ຫວັດສັດປີກ. ແຕ່ພວກເຮົາຈະໄປຟັງຄຳຕອບທີ່ແນ່ນອນ ແລະ ຄຳຕອບທີ່ຊັດເຈນຈາກຜູ້ທີ່ຊ່ຽວຊານກ່ຽວກັບພະຍາດໄຂ້ຫວັດສັດປີກ. ພະຍາດໄຂ້ຫວັດສັດປີກຫັ້ນແມ່ນພະຍາດຊະນິດໜຶ່ງທີ່ວ່າເກີດກັບສັດປີກ ແລ້ວກະພະຍາດນີ້ຖືວ່າເປັນພະຍາດໃໝ່ສຳລັບບ້ານເຮົາເນາະ ເພາະວ່າໄຂ້ຫວັດສັດປີກນີ້ ສ່ວນໃຫຍ່ມັນຈະເກີດກັບສັດປີກ ແລ້ວມັນກະສາມາດຕິດຕໍ່ໃສ່ຄົນໄດ້. ພະຍາດໄຂ້ຫວັດສັດປີກແມ່ນພະຍາດຕິດຕໍ່ຮ້າຍແຮງຊະນິດໃໝ່ຂອງສັດປີກ ທີ່ສາມາດແຜ່ລະບາດຢ່າງງ່າຍດາຍ ແລະ ໄວທີ່ສຸດໃນບັນດາສັດປີກ. ການແຜ່ລະບາດຂອງເຊື້ອພະຍາດດັ່ງກ່າວ ໄດ້ເຮັດໃຫ້ເກີດຄວາມເສຍຫາຍທາງດ້ານເສດຖະກິດ, ໂດຍສະເພາະແມ່ນຕໍ່ກັບອຸດສາຫະກຳລ້ຽງສັດປີກ ແລະ ສັດປີກທີ່ລ້ຽງຢູ່ຕາມບ້ານເຮືອນ. ທີ່ຮ້າຍແຮງກວ່ານັ້ນ, ມັນຍັງສາມາດຕິດຕໍ່ໃສ່ຄົນ ແລະ ເຮັດໃຫ້ຜູ້ທີ່ຕິດເຊື້ອດັ່ງກ່າວເສຍຊີວິດໄດ້. ໄຂ້ຫວັດສັດປີກແມ່ນພະຍາດທີ່ເກີດຈາກເຊື້ອໄວຣັສ H5N1 ແລະ ສາມາດເປັນໃສ່ສັດປີກເກືອບທຸກປະເພດ ເຊັ່ນ ໄກ່, ເປັດ, ຫ່ານ, ໄກ່ງວງ, ນົກລ້ຽງ, ນົກປ່າ ແລະ ບາງຄັ້ງກໍເປັນໃສ່ສັດຊະນິດອື່ນໆ. ໄຂ້ຫວັດສັດປີກຕິດແປດໄດ້ໄວ ແລະ ສາມາດມີຊີວິດ ແລະ ອາໄສຢູ່ໃນຂີ້ຂອງສັດປີກ, ໃນດິນ, ໃນນ້ຳ ຫຼື ຢູ່ໃນແອ່ງນ້ຳເປັນເວລາຫຼາຍອາທິດ. ໃນເປັດໄກ່, ໄຂ້ຫວັດສັດປີກໃຊ້ເວລາພຽງບໍ່ເທົ່າໃດຊົ່ວໂມງເຖິງ 2 ມື້ເພື່ອສະແດງອາການໃຫ້ເຫັນ. ເຊື້ອໄວຣັສນີ້ຍັງສາມາດເຮັດໃຫ້ເປັດໄກ່ຂອງທ່ານລົ້ມຕາຍເປັນຈຳນວນຫຼວງຫຼາຍແບບກະທັນຫັນ, ຊຶ່ງບາງຄັ້ງກໍບໍ່ໄດ້ສະແດງອາການເຈັບປ່ວຍໃຫ້ເຫັນເລີຍ. ທີ່ຜ່ານໄປນັ້ນ, ທ່ານຜູ້ຊົມກໍໄດ້ຮູ້ແລ້ວວ່າ ຄຳຕອບຂອງຜູ້ຊ່ຽວຊານນັ້ນ ເພິ່ນໄດ້ບອກວ່າພະຍາດໄຂ້ຫວັດສັດປີກນີ້ແມ່ນສາມາດຕິດຕໍ່ໃສ່ຄົນໄດ້, ມີຄວາມອັນຕະລາຍເປັນຢ່າງຍິ່ງ, ເຊິ່ງຜູ້ທີ່ຕິດເຊື້ອພະຍາດດັ່ງກ່າວແມ່ນສາມາດເສຍຊີວິດໄດ້. ແລະ ໃນຕອນຕໍ່ໄປ, ພວກເຮົາຈະມາພົບກັນໃນຕອນທີ່ວ່າ ທີ່ມາຂອງເຊື້ອພະຍາດໄຂ້ຫວັດສັດປີກມີຄືແນວໃດແດ່. ແຕ່ຕອນນີ້ ຕາຕ້າ ແລະ ທີມງານຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.